ເຫັນໄຟກະສືຫັ້ນ ເຮົາຊິນຳໄປຖ່າຍຄືນ ເຮົາຊິໄລ່ເດ້ ຖ້າເຫັນໄຟກະສືຫັ້ນ ເຮົາຊິໄລ່ຄືນນີ້. ເຂົາບອກວ່າມັນເຄີຍເຂົ້າມາຢູ່ ເຂົາເຄີຍເຫັນ ເຄີຍເຫັນມັນເຂົ້າມາຮອດແຖວເຮືອນນີ້ ມັນກໍໄຟດັບຫັ້ນນະ. ເພາະວ່າຜູ້ເຖົ້າຜູ້ແກ່ເພິ່ນເຄີຍເວົ້າໄດ໋ ບອກວ່າ ໂອ້ ຄັນນອນບ້ານລ້າງນີ້ນອນປ່າຊ້າດີກວ່າ ເພິ່ນວ່າເນາະ. ບາງຄົນວ່າບ້ານລ້າງນີ້ຜີດຸວ່າຊັ້ນ ອຶດເລີຍ. ເພາະວ່າເຮົາເປັນຄົນເຫັນທຳອິດນະທຸກຄົນ. ໜ້າຈືດເລີຍນີ້ ຢາກກັບແຕ່ບໍ່ກ້າກັບມື້ຄືນ. ເອົາ ທຸກຄົນ ຕອນນີ້ເຮົາກໍມາແຄມເອົາເດີ ມານອນແລ້ວນີ້ ເອົາຄົມນີ້ ຈະນອນແລ້ວສອງຄົນເຮົາ. ເອົາ ແນວໃດກໍຖ້າເບິ່ງບັນຍາກາດມື້ອື່ນເຊົ້າເດີທຸກຄົນ ວ່າຊິເປັນແນວໃດ. ມື້ນີ້ເຮົາຊິນອນນີ້ແຫຼະ ທີ່ຈິງເຮົານອນນອກບ້ານໜ້ອຍດຽວໜຶ່ງເດ້ ເຮົາອອກມາໜ້ອຍດຽວໜຶ່ງ ແລ້ວເຮົາກໍຈະນອນຢູ່ນີ້. ບໍ່ຮູ້ວ່າເຮົາຊິນອນຫຼັບດີສ່ຳໃດເດ້ມື້ແລງນີ້ເນາະ. ດຽວຕິດຕາມກັນວ່າການນອນຊິເປັນແນວໃດ ແລະ ຖ້າຟັງມື້ອື່ນເຊົ້າພຸ້ນແຫຼະ ມື້ອື່ນເຊົ້າເນາະ ເຮົາຊິເລົ່າທຸກຄົນຟັງວ່າເປັນແນວໃດມື້ອື່ນເຊົ້າອີກເດີ ເທື່ອໜຶ່ງເດີ. ເອົາ ມື້ນີ້ເຮົາຊິໄດ້ນອນກ່ອນ ເຮົາຊິໄດ້ນອນກ່ອນ. ໂອເຄ ກູດບາຍເດີ ລາຕີສະຫວັດເດີທຸກຄົນເດີ. ເອົາ ພົບກັນມື້ອື່ນເຊົ້າພຸ້ນແຫຼະ ບາຍບາຍ. ທັກທາຍສະບາຍດີຍາມມື້ເຊົ້າເດີທຸກຄົນເດີ. ເນາະ ກຳລັງຕື່ນແຕ່ນອນນີ້. ໂອ້ ນອນມື້ຄືນນີ້ກະນອນບໍ່ຄ່ອຍຫຼັບປານໃດເນາະ ມື້ຄືນນີ້ ເພາະວ່າກະຮູ້ສຶກວ່າມີກອກໆແກກໆນະ ມື້ຄືນນີ້ນະເນາະ. ແຕ່ວ່າກະອົດໃຈນອນເນາະ ເພາະວ່າກະຍັງມັກບັນຍາກາດຢູ່ເນາະ. ແລ້ວກະມື້ຄືນນີ້ເຮົາມີໂອກາດໄດ້ເຂົ້າໄປຖ່າຍແຖວໝູ່ບ້ານແຫຼະເນາະ. ເຂົ້າໄປຖ່າຍແຖວໝູ່ບ້ານນະ ແລ້ວກະໄດ້ຍິນສຽງກອກໆແກກໆມື້ຄືນນີ້ເນາະ. ກະນີ້ແຫຼະ ນຳສະເໜີເລື່ອງລາວໃຫ້ຄົນໄດ້ເບິ່ງບ້ານລ້າງເນາະ ບ້ານລ້າງຢູ່ກາງພູເຂົາ. ອັນນີ້ກໍເປັນພາບບັນຍາກາດຍາມມື້ເຊົ້າເດີເນາະ. ດຽວເຮົາຈະພາທຸກຄົນເລາະອ້ອມໆເນາະ ເລາະອ້ອມໆເບິ່ງບັນຍາກາດຍາມມື້ເຊົ້າວ່າເປັນແນວໃດເນາະ. ນີ້ແຫຼະ ໂອ້ ເຮົາກະເຮັດທ້າທາຍເລີຍມື້ຄືນນີ້ເນາະ ຂອງແທ້ເລີຍໃດ໋ ບໍ່ໄດ້ສະແດງເອົາໃດ໋ເນາະ. ພາບບັນຍາກາດຈິງໆເລີຍ. ຍາມເຊົ້າເພິ່ນໄດ້ຍິນສຽງນົກ ສຽງທຳມະຊາດ ໂອ້ ສຽງໄກ່ປ່າຂັນຄັກອີ່ຫຼີນີ້. ປານນີ້ ຄົນໃນສະໄໝກ່ອນເຂົາກໍເລືອກທຳເລ ຫຼື ສະຖານທີ່ງາມອີ່ຫຼີໃດ໋ເນາະ ເໝາະສົມເລີຍ. ແຕ່ວ່າປັດຈຸບັນນີ້ກະແຕກຕ່າງ ນີ້ ຍາມມື້ເຊົ້ານີ້ ພາບວິວ. ມື້ຄືນນີ້ເຮົາກໍນອນຫຼັບໆຝັນໆເນາະ ເພາະວ່າເຂົາບອກວ່າເຂົາເຄີຍເຫັນກະສືແຖວນີ້ເນາະ ເຫັນໄຟກະສືຫັ້ນນະ. ເຮົາກໍລໍຖ້າເດ້ ຢາກເບິ່ງວ່າຊິເຫັນແທ້ບໍ່ໄຟກະສືນີ້ ຕາມທີ່ເຮົາຄຸຍກັນມື້ຄືນນີ້ເນາະ ກັບບ່າວຄົມສອງຄົນເຮົາ ເຮົາຄຸຍກັນວ່າຖ້າເຮົາເຫັນໄຟກະສືຫັ້ນ ເຮົາຊິນຳໄປຖ່າຍຄືນ ເຮົາຊິໄລ່ເດ້ ຖ້າເຮົາເຫັນໄຟກະສືຫັ້ນ ເຮົາຊິໄລ່ມື້ຄືນນີ້. ເຂົາບອກວ່າມັນເຄີຍເຂົ້າມາຢູ່ ເຂົາເຄີຍເຫັນເນາະ ເຄີຍເຫັນມັນເຂົ້າມາຮອດແຖວເຮືອນນີ້ ມັນກໍໄຟດັບຫັ້ນນະ. ເພາະວ່າມີຊາວບ້ານເຂົາມາຫາລ່າສັດກາງຄືນເດ້ ເຂົາເຄີຍເຫັນນະ. ເຮົາເວົ້າກັນມື້ຄືນນີ້ ລົມກັນ ຄຸຍກັນຢູ່ມື້ຄືນນີ້ ວ່າຖ້າເຫັນນະນະ ເຮົາຊິໄລ່ມື້ຄືນນີ້ເນາະ ຊິມາໄລ່ເບິ່ງ ໄລ່ຖ່າຍເລີຍວ່າເປັນແນວໃດໄຟນະ. ແຕ່ວ່າບໍ່ເຫັນເດ້ມື້ຄືນນີ້ ເຮົາກໍຖ້າຢູ່ ນອນຫຼັບໆຝັນໆຈອບຢູ່ ເພາະວ່າເຮົາກາງເຕັນນອນນີ້ ເຮົາເປີດໄວ້ເດ້ເນາະ ເຮົາເປີດໄວ້ ເຮົາກໍຈອບຢູ່ມື້ຄືນນີ້. ນີ້ເຮືອນຫຼັງນີ້ ໜ້າສະຫຍອງຂວັນຢູ່ເດ້ ເພາະວ່າຍາມເຊົ້າຍັງມືດຢູ່ຕອນນີ້ ຍັງມືດຢູ່. ໂອ້ຍເນາະ ນັ່ງຂອງໝອກຢູ່ ເຮົາກໍບໍ່ຢາກ ນີ້ ງຽບ ສຽງຄົນນີ້ງຽບເລີຍ ມີແຕ່ສຽງນົກ ສຽງທຳມະຊາດ ສຽງໄກ່ປ່າ. ພາບບັນຍາກາດຍາມເຊົ້າໆເດ້ຕອນນີ້. ກຳລັງ 5 ໂມງ 6 ໂມງຍັງ. ເຖິງວ່າເປັນບ້ານຮ້າງຢູ່ເນາະ ແຕ່ວ່າສິ່ງທີ່ມັກສຸດກໍຄືທຳມະຊາດນີ້ແຫຼະ ທຳມະຊາດສວຍງາມອີ່ຫຼີ. ຖ້າເຂົາເຮັດຣີສອດຢູ່ນີ້ກໍຄັກໄດ໋ ແຕ່ບໍ່ຮູ້ວ່າຊິມີຄົນມາບໍ່ ຣີສອດກໍໄດ້ເນາະ. ແລະ ມື້ຄືນນີ້ເຮົາໄດ້ຍິນສຽງກອກໆແກກໆ ຈັກບ່ອນນັ້ນແຫຼະເນາະ ຈື່ບໍ່ໄດ້ແລ້ວ ເຮືອນມັນຫຼາຍຫຼັງອີ່ຫຼີຢູ່ ເຕັມຢູ່ ເພາະວ່າເປັນບ້ານບັກໃຫຍ່ ມັນຫຼາຍຫຼັງຢູ່ນີ້. ຮາໂຫຼ ຕື່ນນອນໄດ້ແລ້ວ ວິວ ວິວ ຕື່ນນອນໄວ. ມີສຽງຮືຢູ່. ເພາະວ່າຢູ່ນີ້ ໂອ້ ນົກກະຈິບຫຼາຍ ສັດປ່າເຂົ້າມາຢູ່. ເຂົາຕັ້ງນຳໂງ່ນຫີນເລີຍ ເຮືອນເຂົາ ເຫັນບໍ່? ເສົານີ້ ຕັ້ງນຳກ້ອນຫີນໄປ ເພາະວ່າຢູ່ນີ້ບາງບ່ອນມັນກໍເປັນກ້ອນຫີນ. ເຂົາບອກວ່າບາງປີນ້ຳຖ້ວມແລ້ວຢູ່ນີ້ ມັນອາດຈະເປັນນ້ຳປ່າໄຫຼຫຼາກຫັ້ນນະເນາະ ເພາະວ່າມັນຢູ່ໃນລິມຕະລິ່ງຫ້ວຍ ເຂົາງົມໄວ້. ນີ້ ອັນນີ້ເຫັນບໍ່? ອັນນີ້ນີ້ມີແຕ່ສາກເດ້ ນີ້ສາກຕຳເຂົ້າເຂົາເກັບໄວ້ນີ້ນະ. ສາກຕຳເຂົ້າເກັບໄວ້ ຫຼາຍເລີຍ. ເອົາ ພາບບັນຍາກາດຍາມມື້ເຊົ້ານີ້ງາມເດ້ເນາະ. ພວກເຮົາສອງຄົນກໍມາທ່ຽວບ້ານຮ້າງນີ້ເນາະ. ບາງຄົນກໍຄິດສະຫຍອງຂວັນຢ້ານເນາະ ແຕ່ເຮົາກໍຢ້ານຢູ່ ແຕ່ວ່າເຮົາກໍເອົາຄວາມມ່ວນທຳມະຊາດມາກ່ອນເນາະ. ນີ້ ພາທຸກຄົນມາຊົມພາບບັນຍາກາດຍາມເຊົ້າເດີ. ນີ້ເບິ່ງສຽງນົກ ນີ້ເປັນນ້ຳຫ້ວຍອ້ອມເລີຍເນາະ. ນີ້ເຮົານອນນີ້ ມື້ຄືນນີ້ມີແຕ່ຝັນ ມື້ຄືນນີ້ຝັນວ່າເຮົາໄປໄລ່ ເຮົາໄປໄລ່ວິນຍານແຖວເຮືອນຮ້າງຫັ້ນໜີເບິດວ່າຊັ້ນເນາະ. ມື້ຄືນນີ້ເຮົາຝັນແນວນັ້ນນະ ວ່າມີວິນຍານ ແຖວເຮືອນນັ້ນປົບເບິດວ່າຊັ້ນ ເມື່ອເຮົາໄປຫາ. ອັນນີ້ເຮົາຝັນເດີ ເຮົາໄປຫັ້ນຢ້ານເຮົາເບິດ ປົບເຮົາເບິດເລີຍວ່າຊັ້ນ. ໂອ້ ສຸດຍອດເລີຍ. ຊາວບ້ານເນາະ ເພິ່ນກໍຊ່າລືກັນວ່າມີໄຟກະສື ມີໄຟກະສື. ເຮົາກໍລໍຖ້າເມື່ອຄືນນີ້ ບໍ່ເຫັນນະ ບໍ່ເຫັນ ງຽບ ງຽບ ບໍ່ມີຫຍັງເລີຍ. ເຫັນຊິໄລ່ເລີຍເມື່ອຄືນນີ້ ມັນລົງໃສຊິໄລ່ບ່ອນຫັ້ນໂລດນະ ໄລ່ກັນໂລດນະເມື່ອຄືນນີ້. ນີ້ ງາມເດ້ເນາະ ງາມຢູ່ນີ້ ອາກາດດີແຮງ. ທຳມະຊາດ ອັນນີ້ເປັນຫ້ວຍເດ້ ເປັນຫ້ວຍອ້ອມເນາະ ຢູ່ໃນໝູ່ບ້ານເລີຍນີ້. ອັນນີ້ເປັນປ່າສະຫງວນເດີເນາະ ເປັນປ່າສະຫງວນຢູ່ນີ້ ເພິ່ນຫ້າມບໍ່ໃຫ້ຕັດໄມ້ເລີຍຢູ່ນີ້ ເປັນປ່າສະຫງວນທີ່ລັດຖະບານເພິ່ນສະຫງວນໄວ້ເນາະ. ໂອ້ ງາມຫຼາຍ ຄັກຫຼາຍເນາະ. ນີ້ເບິ່ງພູເຂົາຊ້ອນກັນເລີຍຢູ່ນີ້ນະ ງາມ ງາມເນາະ. ສະຫງວນໄວ້ອະນາຄົດລູກຫຼານໄດ້ເບິ່ງໄດ້ເຫັນປ່າໄມ້ທຳມະຊາດເນາະ ນີ້ແຫຼະ. ນີ້ເນາະ ບ້ານຫຼັງທີ່ສວຍງາມ ເຕັມດ້ວຍທຳມະຊາດອ້ອມຮອບເລີຍເນາະ ສຽງນົກ ສຽງທຳມະຊາດ ນ້ຳຫ້ວຍໄຫຼເນາະ ອາກາດດີພ້ອມ ຕົ້ນໄມ້ຫຼາຍເນາະ. ນີ້ ງາມເນາະ ໜ້າເສຍດາຍທີ່ຊາວບ້ານເພິ່ນກະອອກໄປຢູ່ເນາະ ນີ້ແຫຼະ. ແຕ່ເຂົາກໍເກັບໄວ້ເນາະ ເກັບເຮືອນເກັບຫຍັງໄວ້ ນີ້ ຍັງສວຍງາມຢູ່. ເພາະວ່າທຳມະຊາດຫຼາຍເດ້ ນີ້. ສິລະປະໃນການເຮັດປະຕູເຮືອນເລີຍ ງາມເລີຍ. ນີ້ແຫຼະ ເມື່ອຄືນນີ້ເຮົາມາເບິດແລ້ວແຖວນີ້ເນາະ. ນີ້ເຮົາຍ່າງມາເບິດແລ້ວແຖວນີ້ ເຮືອນແຖວນີ້. ເອົາ ອັນນີ້ເປັນພາບບັນຍາກາດຍາມເຊົ້າເດີ ພຸ້ນໃດ ທາງຂຶ້ນຮອດພຸ້ນ ພຸ້ນເນາະ ຂຶ້ນໄປພຸ້ນເລີຍ ເພາະມັນຈະເນີນຂຶ້ນໄປແນວນີ້ເດ້. ອັນນີ້ຈະເປັນຫ້ອງການເນາະ ຫ້ອງການບ້ານ ຫ້ອງການບ້ານຢູ່ນີ້ ມັນກະໄດ້ເພພັງແຫຼະ. ສັດປ່າຫຼາຍໃດ໋ ສັດປ່າຫຼາຍ ປະເພດນົກ ປະເພດນົກ ປະເພດໄກ່ເນາະ. ແຕ່ວ່າຖ້າຂຶ້ນໄປພູນີ້ກໍຍັງຈະມີຢູ່ສັດປ່າ ເຮົາຍັງຈະໄດ້ເຫັນສັດປ່າຫຼາຍຢູ່ເນາະ. ເຮົາກໍຢາກເຮັດວິດີໂອກ່ຽວກັບການສາລະຄະດີສັດຢູ່ ແຕ່ວ່າມັນກໍຂ້ອນຂ້າງຍາກເດ້ເນາະ ເພາະວ່າເຮົາຕ້ອງມີອຸປະກອນຫຼາຍເນາະ ເພື່ອຈະໄດ້ຈັບສັດປ່າ ຄວາມໝາຍຄືຈັບພາບຫັ້ນນະເນາະ ໄດ້ຈັບພາບສັດປ່າ. ແຕ່ກໍບໍ່ເປັນຫຍັງເນາະ ເຮົາຈະເຮັດໄປເລື້ອຍໆໃນອະນາຄົດພຸ້ນແຫຼະເນາະ ເພາະວ່າເຮົາກໍມັກກ່ຽວກັບສັດເນາະ ເຮົາມັກເບິ່ງສັດ ມັກຖ່າຍຮູບສັດ ໃນອະນາຄົດພຸ້ນແຫຼະ. ອັນນີ້ເປັນພາບບັນຍາກາດໝູ່ບ້ານເນາະ ຫຼາຍຄົນອາດຢ້ານບ້ານຮ້າງຫັ້ນນະ ເພາະວ່າຜູ້ເຖົ້າຜູ້ແກ່ເພິ່ນເຄີຍເວົ້າໄດ໋ ບອກວ່າ ໂອ້ ຄັນນອນບ້ານຮ້າງນີ້ນອນປ່າຊ້າດີກວ່າ ເພິ່ນວ່າເນາະ. ບາງຄົນວ່າບ້ານຮ້າງນີ້ຜີດຸວ່າຊັ້ນ. ເອົາ ມື້ຄືນນີ້ເຮົາກໍມານອນຢູ່ນີ້ ນອນໃກ້ໆບ້ານແຫຼະ ແຕ່ວ່າເຮົາບໍ່ໄດ້ນອນເຮືອນຂອງຊາວບ້ານ ເພາະວ່າເຂົາຫ້າມບໍ່ໃຫ້ຄົນຂຶ້ນໄດ໋ເນາະ ນອກຈາກເຈົ້າຂອງເຮືອນເຂົາ. ນີ້ນະ ພາບບັນຍາກາດສວຍງາມເດ້ເນາະ ມີນົກຈີເຈົ້າ ຈີເຈົ້າ ຈີເຈົ້າ. ຍາມມື້ເຊົ້າມີໄກ່ຂັນຫຼາຍເດ້. ວ່າງເປົ່າເລີຍ ງຽບກິບ. ຕອນນີ້ກໍເລີ່ມສວຍລະ ເລີ່ມສວຍຂຶ້ນລະ. ຄິດວ່າຈັກໜ່ອຍເຮົາໜ້າຈະໄດ້ເດີນທາງກັບແຫຼະເນາະ ລໍອີກຈັກໜ່ອຍ. ດຽວເຮົາຕ້ອງກິນນະ ເຂົ້າເຊົ້າກ່ອນ ແລ້ວເຮົາຄ່ອຍກັບ. ເອົາ ນີ້ແຫຼະພາບບັນຍາກາດ ພາບບັນຍາກາດບ້ານຮ້າງເດີເນາະ. ພາບບັນຍາກາດບ້ານຮ້າງ ເຮົາກໍບໍ່ຄ່ອຍເຫັນວິດີໂອໃຜດອກເຮັດແນວນີ້ ແຕ່ວ່າເຮົາກໍເຮັດເລີຍເນາະ ເຮັດເລີຍ. ມື້ຄືນເຮົາລອງທ້າທາຍໄດ໋ເນາະ ຖ້າພໍ້ມື້ຄືນນີ້ກໍຊິເປັນແນວນັ້ນແຫຼະ ກໍຊິນ້ອງຮ້ອງເອີແຫຼະ ຖ້າພໍ້ກໍໄດ້. ແຕ່ວ່າກໍມີແຕ່ໄດ້ຍິນແຕ່ສຽງເນາະ ຈອກໆແຈກໆຊື່ໆ ແຕ່ກໍບໍ່ພໍ້ເນາະ. ເຮົາກໍວ່າຈະພໍ້ກະສື ກໍບໍ່ພໍ້ອີກເນາະ. ຖ້າພໍ້ກໍໄລ່ແທ້ມື້ຄືນນີ້ເນາະ ໄລ່ແທ້. ນົກກໍຍັງຫຼາຍຢູ່ເນາະ ສັດປ່າ. ແລະ ພາບບັນຍາກາດຍາມມື້ເຊົ້າ ໂອ້ ໜາວແຫຼະ ເພາະວ່າຍາມມື້ເຊົ້າຈະມີໝອກລົງ ແລ້ວກໍລະເຫີຍຂອງນ້ຳຂຶ້ນມາເນາະ ລະເຫີຍອາຍນ້ຳຂຶ້ນມານີ້ ຈະໜາວຢູ່. ອັນນີ້ເປັນໄຜ່ທີ່ຊາວບ້ານເພິ່ນປູກໄວ້ ໄວ້ກິນ ໄວ້ໃຊ້ເນາະ. ນີ້ ອັນນີ້ກໍຕົ້ນຂະໜູນ ຕົ້ນຂະໜູນ ພາສາລາວເຮົາວ່າໝາກມີເນາະ. ນີ້ແຫຼະນ້ຳຫ້ວຍ ທຳມະຊາດອຸດົມສົມບູນເລີຍເນາະ. ນອນມື້ຄືນນີ້ກໍປວດກະໂຕໜ້ອຍໜຶ່ງ ເພາະວ່າເຮົານອນພື້ນເລີຍເນາະ. ນີ້ແຫຼະ ບ້ານຮ້າງທີ່ສວຍງາມເດີເນາະ. ສະຫຼຸບວ່າຍັງມີຄວາມສວຍງາມຢູ່ ຄືທຳມະຊາດເນາະ. ແລະ ທີມງານເຮົາກຳລັງເຮັດອາຫານ ແລະ ບ່ອນເຮົານອນມື້ຄືນນີ້ ອີຫາ ນີ້ເນາະ ນີ້ເຮົານອນນີ້ມື້ຄືນນີ້ ແລະ ອຸ່ນດີຢູ່ເນາະ. ເສື້ອຜ້າເຮົານີ້ ອຸ່ນເລີຍ. ດຽວເທື່ອໜ້າເຮົາຈະໄປນອນປ່າ. ນີ້ເຮົາຢາກເຂົ້າໄປພູຢູ່ ເຮົາຢາກໄປປີນພູຕົວນັ້ນຢູ່ ຢາກໄປນອນປ່າ. ໂອ້ ເຮົາກຳລັງຕົ້ມນ້ຳ ຈິບນ້ຳອຸ່ນກິນກ່ອນ. ນີ້ ໂອ້ຍ ເປັນອັນໃດຄືວ່າໜ້າເຫຼືອງເລີຍ? ຮະ? ຢ້ານຜີມື້ຄືນ. ເອີ ໜ້າເຫຼືອງເລີຍໂຫ ໜ້າຈືດເລີຍໂຫ. ເພາະວ່າເຮົາເປັນຄົນເຫັນທຳອິດນະທຸກຄົນ. ໜ້າຈືດເລີຍນີ້. ຢາກກັບແຕ່ບໍ່ກ້າກັບມື້ຄືນ. ຄືວ່າຊິເປັນຊິຕາຍກໍຢ່ານອນເລີຍເນາະ. ເພາະວ່າຜູ້ເຖົ້າຜູ້ແກ່ເພິ່ນວ່າ ຖ້າເວລາເຮົາຢ້ານອັນໃດອັນໜຶ່ງ ເຮົາຮູ້ສຶກຢ້ານແລ້ວ ເຮົາຫຼັບຕາແລ້ວກໍນອນໄປເລີຍ ໂດຍທີ່ວ່າຕາເຮົາບໍ່ເຫັນນະ ແຕ່ຈິດເຮົາກໍຢ້ານຢູ່ ແຕ່ວ່າເຮົາຫຼັບໄປດຽວມັນກໍຫາຍຢ້ານປະມານນີ້ນະ. ກໍເລີຍບໍ່ຢາກກັບມື້ຄືນນີ້ ນະ. ເອົາ ອັນນີ້ເປັນພາບບັນຍາກາດຍາມມື້ເຊົ້າເນາະ ແລະ ທຳມະຊາດສວຍງາມໃດ໋ ໂພດ ນົກຮ້ອງແຊວໆເລີຍ ຈິກຈາກ ຈິກຈາກ. ນີ້ ເອົາ ຈັກໜ້ອຍເຮົາຊິກິນເຂົ້າເນາະ ກິນນ້ຳກັນກ່ອນ ກິນນ້ຳອຸ່ນນ້ຳຫຍັງ ແລ້ວເຮົາຄ່ອຍເດີນທາງຂຶ້ນເມືອ. ວ ອາກາດໜາວ ຕ້ອງຜິງໄຟໄດ໋ ເພື່ອອຸ່ນຮ່າງກາຍ. ມື້ເຊົ້ານີ້ໄກ່ປ່າຂັນຫຼາຍທາງນີ້ນະ ມີໄກ່ປ່າຫຼາຍເລີຍມື້ເຊົ້ານີ້ ແຕ່ວ່າສວຍໆມາມັນກໍບໍ່ຂັນແຫຼະໄກ່ປ່າ. ບ່າວກີໂຕ້ຍຕື່ນແຕ່ 3 ໂມງເຊົ້າ ມື້ເຊົ້ານີ້ ມານັ່ງຟັງສຽງສັດປ່າຮ້ອງ ແຕ່ວ່າເຮົາກໍບໍ່ໄດ້ຖ່າຍວິດີໂອຊ້ຳມື້ເຊົ້ານີ້ ເພາະວ່າມັນມືດເນາະ ມັນບໍ່ເຫັນເດ້ ຖ້າຖ່າຍວິດີໂອກໍມັນບໍ່ເຫັນຮຸ່ງນະ ເຮົາກໍເລີຍນັ່ງຟັງສຽງແຕ່ເຊົ້າພຸ້ນແຫຼະ 3 ໂມງເຊົ້າ ຕີ 3 ເນາະ ນັ່ງຟັງສຽງໄກ່ແດ່ ສຽງ ມັນມີລີງນຳໄດ໋ ຮ້ອງຢູ່ພູເຂົາ ລີງຮ້ອງນຳ. ເອົາ ດຽວເຮົາຊິຈິບກາເຟນ້ຳອຸ່ນກ່ອນ. ໂອ້ ສັ່ນຂະໜາດເລີຍເນາະ. ບໍ່ຂຶ້ນ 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 ບໍ່ຂຶ້ນ. ເຫັນແຕ່ວ່າຄົນລະມຸມມອງການອະທິບາຍ. ສອງຄົນບໍ່ຂຶ້ນ ເສັ້ນໜຶ່ງ ຈຶ່ງຄ່ອຍລົງຍ່າງເອົານີ້. ມັນເປັນເຫດການທີ່ເຮົາກຳລັງເດີນທາງອອກຈາກໝູ່ບ້ານເດີເນາະ. ນີ້ແຫຼະ ໝູ່ບ້ານລ້າງກາງຫຸບເຂົານີ້ແຫຼະ. ເຮົາກຳລັງເດີນທາງອອກໄປເລີຍນີ້. ທີ່ເຮົາເປ້ນີ້ ເປ້ຜ້າຫົ່ມກັບເຕັນທີ່ເຮົານອນເມື່ອຄືນນີ້ນະ. ເອົາເນາະ ອັນນີ້ກໍເປັນເຫດການການເດີນທາງເດີ. ເຮົາອອກຈາກໝູ່ບ້ານແລ້ວ ໝູ່ບ້ານພຸ້ນ ຢູ່ລຸ່ມພຸ້ນ ເຫັນບໍ່ເນາະ. ນີ້ ນີ້ເນາະ ເຮົາກຳລັງອອກແຕ່ເຊົ້າແລ້ວ. ນີ້ແຫຼະໝູ່ບ້ານ ນີ້ເຮົາຈະຂຶ້ນໄປເທິງພຸ້ນ ພຸ້ນເສັ້ນທາງ. ເອົາເນາະ ສຳລັບວິດີໂອບັນຍາກາດຕອນເຊົ້າ ເຮົາກໍຄືຈະປິດພຽງສ່ຳນີ້ກ່ອນເດີທຸກຄົນເນາະ. ກໍຂໍຂອບໃຈເດີທຸກຄົນທີ່ໄດ້ເບິ່ງວິດີໂອນີ້ ທີ່ໄດ້ເຫັນເນາະ. ສຳລັບບ່າວກີໂຕ້ຍກໍບໍ່ມີເລື່ອງລາວຫຼາຍໃຫ້ທຸກຄົນໄດ້ເບິ່ງເນາະ. ມີອັນໃດຄຳເວົ້າຄຳຈາບໍ່ຖືກຕ້ອງ ກໍຂໍໂທດຂໍອະໄພ FC ເດີທຸກຄົນເນາະ. ເອົາ ສຳລັບບັນຍາກາດໃນໝູ່ບ້ານລ້າງເນາະ ເຮົາກໍຈະຈົບພຽງເທົ່ານີ້ກ່ອນເດີເນາະ. ຂໍຂອບອົກຂອບໃຈຫຼາຍໆ ທຸກຄົນທີ່ເປັນກຳລັງໃຈໃຫ້. ຢ່າລືມກົດ Subscribe ກົດຕິດຕາມໃຫ້ເດີເນາະ. ເອົາ ບາຍບາຍເດີທຸກຄົນ.